ຈົນແຕ່ເຂົາມີຄວາມສະຫຼາດຢູ່ໃນເມືອງໄດ້. ເຮົາເປັນຄົນບ້ານນອກ ເຮົາໄປເສຍປຽບຄົນໃນເມືອງໃດ໋. ມັນແມ່ນຕົວນັ້ນພຸ້ນ ບັດເພິ່ນເວົ້າ ບັດເພິ່ນແປເນາະ. ອັນນີ້ຄືກັນ ຄົນມາຢູ່ຕ່າງປະເທດນີ້ ສາຍຕາເຂົາກວ້າງໄກ ເຂົາເຫັນເບິດ ເຂົາໄດ້ຮັບຄວາມສີວິໄລ ເຂົາໄດ້ຮັບການອົບຮົມ ເຂົາມີຈິດໃຈກວ້າງຂວາງ. ອັນນີ້ມັນເປັນປະໂຫຍດ ມັນເປັນປະໂຫຍດຕໍ່ອະນາຄົດ ທີ່ຈະຕ້ອງພັດທະນາ ຈະຕ້ອງປ່ຽນແປງດ້ານເສດຖະກິດ, ການເມືອງ, ສັງຄົມ ແລະ ສະຫວັດດີການສັງຄົມຕໍ່ໄປ. ຂ້າພະເຈົ້າກໍຫວັງວ່າຊິທັນໄດ້ເຫັນ ຫວັງວ່າຊິທັນໄດ້ເຫັນການປ່ຽນແປງ. ຄັນບໍ່ໄດ້ເຫັນກໍເປັນລູກຫຼານຕໍ່ໄປເດີ. ດັ່ງນັ້ນ ຄວາມຫວັງໃໝ່ຂອງເຮົາກໍໄດ້ເວົ້າໃຫ້ຟັງແລ້ວວ່າແມ່ນຫຍັງ. ມັນຊິເປັນແບບໃດ? ສະພາບການຊິເປັນແບບໃດໃນໃກ້ໆນີ້? ມັນຈະເກີດສະຖານະການຂຶ້ນ ເພື່ອເຮັດໃຫ້ມີການປ່ຽນແປງ. ເໝືອນດັ່ງຢູໂຣບ ບໍ່ໄດ້ໄປລົບ ບໍ່ໄດ້ໄປຂ້າ ບໍ່ໄດ້ໄປຟັນ. ເໝືອນດັ່ງກຳແພງເບີລິນ ບໍ່ໄດ້ໄປຂ້າໄປຟັນ. ຮອດຍາມລົ້ມສະຫຼາຍລົງໄປ. ອັນນີ້ຄືກັນ ລາວແດງ ມັນຊິແບກຮັບຄວາມເນົ່າເໝັນໄປຮອດໃສ? ມັນໄປບໍ່ລອດ. ຕົວະໄປເທົ່າໃດ ກິນຫາງຕົວເອງໄປທຸກມື້ ກຸດຫ້ຽນໄປນຳມື້. ລາວແດງກຳລັງເປັນແບບນີ້ ກຳລັງເຈາະໄສ້ ເຈາະຕັບ ເຈາະພຸງ ເຈາະໄຕກັນກິນດຽວນີ້. ນີ້ ແມ່ນແລ້ວ ເຂົາເຮັດແຕ່ເພື່ອສ່ວນຕົວຂອງເຂົາເທົ່ານັ້ນ ນ້ອງທະນະພອນ. ລູກຫຼານຂອງເຂົາເທົ່ານັ້ນ ພັກພວກຂອງເຂົາເທົ່ານັ້ນ. ອຳນາດຄູ່ມື້ນີ້ເປັນອຳນາດທີ່ເນົ່າເໝັນແລ້ວ ເປື່ອຍເຫຍື່ອຍແລ້ວ. ພໍພຽງແຕ່ສູ້ໜ້ອຍດຽວກໍລົງແລ້ວ ບໍ່ມີຫຍັງ. ສະຖານະການໂລກມາ ເຮົາກໍສູ້ໂລດ. ນ້ຳບົກມົດກິນປາ ນ້ຳມາກມາປາກິນມົດ ພີ່ນ້ອງ. ຫວັງວ່າພີ່ນ້ອງຄົງເຂົ້າໃຈເດີ. ໂຊກດີເປັນຂອງຜູ້ຟັງຜູ້ຊົມທຸກທ່ານໃນຄ່ຳຄືນນີ້. ຂອບພະຂອບໃຈຫຼາຍໆ ທີ່ທ່ານເຂົ້າມາຮັບຟັງຮັບຊົມ, ແຜ່ຂະຫຍາຍ, ແຈກຢາຍໄປ, ແຊໄປໃຫ້ແດ່ເດີພີ່ນ້ອງເດີ. ສື່ສານເຖິງພີ່ນ້ອງລາວທັງໃນປະເທດ, ຕ້ອງລໍຄອຍ, ຕ້ອງຕັ້ງໃຈ, ຕ້ອງຮ່ວມໄມ້ຮ່ວມມື, ຕ້ອງຮັກສາສິນສາທຳ, ຮັກສາຄວາມຍຸຕິທຳໄວ້ໃນໃຈຂອງແຕ່ລະຄົນ ໃຫ້ມັນເປັນບໍລິສຸດຜຸດຜ່ອງເດີ. ຂໍລູກຫຼານຈົ່ງຢູ່ດີມີແຮງ, ໂຊກດີເບິດທຸກຄົນ. ບາຍບາຍ, ລາຕີສະຫວັດ. Good night.